ດຽວຖ້າສົມມຸດວ່າການສະແດງເສັດຮຽບຮ້ອຍແລ້ວ ເຮົາກໍຊິໄດ້ຢຸດສຽງກອງກ່ອນເນາະ. ຖ້າວ່າການສະແດງ ມື້ນີ້ກໍຊື່ນຊົມຍິນດີນຳທັງການສະແດງຂອງລູກຫຼານເຍົາວະຊົນເຮົາເນາະ ໄດ້ມາຮ່ວມຂະບວນຟ້ອນໃນການແຫ່ບຸນຜ້າປ່າໃນມື້ນີ້ ກໍເຊິ່ງນຳພາໂດຍທັງຍາທ່ານ ສຸລະສິນ ສັດທາຍາດໂຍມເຮົາ. ຂໍກາບຄູບາອາຈານ ແລ້ວກໍຈະເລີນພອນພໍ່ແມ່ອອກຈາກສະຫວັນນະເຂດ ແລ້ວກໍທາງໜ້າກຸດຈານ. ໃນຕອນນີ້ ໃຫ້ຄູບາອາຈານ ພ້ອມດ້ວຍສັດທາຊົນຍາດໂຍມ ມາທອດຖວາຍຜ້າປ່າສາມັກຄີ ພໍ່ແມ່ຄູບາອາຈານກຳລັງສັນພັດຕາຫານເພນ. ໃນຊ່ວງທີ່ພໍ່ແມ່ຄູບາອາຈານສັນພັດຕາຫານເພນ ກໍໃຫ້ເຊີນຈະເລີນພອນ ຕໍ່ຍອດຜ້າປ່າສາມັກຄີຕາມອັດທະຍາໄສເດີ ສັດທາຊົນຍາດໂຍມກໍເຂົ້າມາເປັນປົກກະຕິເດີ ເຂົ້າມາທາງພີ້ແຫຼະນີ້ ມາທາງອາຍາ ທາງອາດຕະມານັ່ງຢູ່ທາງໃນໄປເລີຍ ເຂົ້າມາຕໍ່ຍອດກອງບຸນກຸສົນ ແລ້ວກໍສ່ວນກອງບຸນກໍເອົາຂຶ້ນມາຕັ້ງເດີ ພໍ່ເຮົາຊ່ອຍແດ່ ສ່ວນກອງບຸນກໍຊ່ອຍກັນ ກອງບຸນກໍຂຶ້ນມາຕັ້ງປະດັບຫໍ ຫານແດ່ເດີ ຫານແດ່ເດີ ກອງບຸນ. ຊ່ວງໃນຕອນນີ້ທາງແມ່ຄູບາອາຈານກໍສັນພັດຕາຫານເພນ ກໍລໍຖ້າຈັກໜ້ອຍ ໃນຊ່ວງສັນພັດຕາຫານ ເຮົາກໍຕໍ່ຍອດບຸນຕາມອັດທະຍາໄສເດີ ຕໍ່ຍອດຜ້າປ່າ ພຸ້ນແຫຼະ ຍັງອີກເທື່ອໜຶ່ງ ຫຼັງຈາກແມ່ຄູບາອາຈານສັນພັດຕາຫານເພນແລ້ວ ກໍຊິໄດ້ເຂົ້າສູ່ພິທີທາງສາສະໜາ ໄຫວ້ພະ ສະມາທານສິນ ຕໍ່ຍອດບຸນກຸສົນ ຄົນລະຮອດເບິດມື້ ຄົນລະ